ຊິມາເວົ້າເຖິງເຈົ້າຂອງເພຈທີ່ມີຊື່ວ່າ One Thing to Know ທີ່ວ່າເປັນຄົນລາວລີ້ໄພຢູ່ປະເທດໃດລະບໍ່ຮູ້ເນາະ. ຄອມເມັນມາວ່າ ມັນຂຽນລົງໃນເຟສບຸກມັນນະ ແລ້ວກໍຄອມເມັນມາໃນເຟສບຸກ ໃນເພຈຂອງມັນນັ້ນເອງຫັ້ນແຫຼະວ່າ ຜູ້ນຳຂາຍຊາດບໍ່ມີຫຍັງໃຫ້ສັນລະເສີນ ມັນວ່າຈັ່ງຊັ້ນເນາະ. ຝາກເຖິງເຈົ້າແດ່ເດີ ແລະກຽດສັກສີຂອງເຈົ້າຫັ້ນ ຂາຍເພື່ອປະເທດຊາດໃດ? ຂາຍເພື່ອໃຜເນາະ? ເພື່ອຫຍັງອີກ? ແລະຈະຕອບໃຫ້ມັນໄດ້ຄຳຖາມນີ້ເນາະ ທີ່ວ່າເພາະວ່າເຈົ້າເກີດຢູ່ແຜ່ນດິນລາວ ພໍ່ແມ່ເຈົ້າກໍເປັນຄົນລາວ ເຈົ້າກໍເປັນຄົນລາວເນາະ ແລ້ວເຈົ້າຂາຍກຽດສັກສີເຈົ້າເພື່ອໃຜ? ເພື່ອຫຍັງເຈົ້າຈຶ່ງມາເວົ້າແບບນັ້ນເນາະ? ຜູ້ນຳລາວເສຍຊີວິດ ຄົນລາວເສຍໃຈເນາະ ມີແຕ່ເຈົ້າຜູ້ດຽວບໍ່ສັນລະເສີນ ກໍບໍ່ເປັນຫຍັງເນາະ. ແຕ່ຈະຖາມເຈົ້າວ່າ ສ່ວນກຽດສັກສີຂອງເຈົ້າຫັ້ນນະ ເຈົ້າຊິຂາຍໃຫ້ປະເທດໃດເນາະ? ໃຜເປັນພໍ່ເຈົ້າ? ພໍ່ບຸນທຳເຈົ້ານະເນາະ. ຝາກເຖິງເຈົ້າເດີ One Thing to Know. ມື້ນີ້ຊິມາຕອບເນາະ ຂໍຕອບໄດ້ເລີຍເນາະວ່າແອດມິນນີ້ໂຄດມີກຽດ ໂຄດພູມໃຈໃນຕົວເອງ ບໍ່ໄດ້ຂາຍເພື່ອໃຜເນາະ ເຮັດດ້ວຍຄວາມສະໝັກໃຈ ເຕັມໃຈເນາະ ດ້ວຍຄວາມຢາກມາປົກປ້ອງຊາດບ້ານເມືອງ ຢາກມາປົກປ້ອງຊັບພະຍາກອນ ຫຼືວ່າຜົນປະໂຫຍດຂອງຊາດບ້ານເມືອງ. ຖ້າທຽບກັບເຈົ້າແລ້ວນີ້ ຄືຊິຄົນລະໂລກເລີຍ. ເຈົ້າຢູ່ສຸກສະບາຍເນາະ ເຈົ້າເກີດມາເນາະ ມາກິນ ມາສືບພັນ ແລ້ວກໍແລ້ວໄປ. ເຈົ້າບໍ່ໄດ້ຄິດເຖິງ ບໍ່ໄດ້ເພື່ອຄົນລຸ້ນຫຼັງເນາະ ບໍ່ໄດ້ມີຈິດໃຈທີ່ເປັນຫ່ວງເປັນໃຍອີ່ຫຍັງເລີຍ. ເພາະສະນັ້ນ ຕ່າງກັນຫຼາຍ ໃນຄວາມໝາຍ ຄືອ້າປາກກໍເຫັນລີ້ນໄກ່ແຫຼະ. ໃນສິ່ງທີ່ແອດມິນເຂົ້າມາເວົ້າ ເຂົ້າມາວິຈານລັດຖະບານນີ້ ເຂົາຄິດວ່າເຮົາຂາຍຊາດ ຄືຕີຄວາມໝາຍເນາະ ໃນສິ່ງທີ່ລາວເວົ້າ ລາວວ່າແອດມິນນີ້ຂາຍຊາດວ່າຊັ້ນ. ການວິຈານລັດຖະບານເນາະ ການທີ່ບໍ່ເຄົາລົບລັດຖະບານ ຫຼືວ່າບຸກຄົນ ການນຳນີ້ ເອີ້ນວ່າຂາຍຊາດ. ອັນນີ້ຄືຄວາມຄິດຂອງເຂົາເຈົ້າ. ເພາະສະນັ້ນແລ້ວ ຖ້າແອດມິນຂາຍຊາດນີ້ ຄົນທົ່ວໂລກນີ້ ໃນປະຊາກອນຄົນທົ່ວໂລກທີ່ເຂົາວິຈານລັດຖະບານນີ້ ຍົກຕົວຢ່າງປະເທດໄທນີ້ ລັດຖະບານໄທນີ້ຖືກປະຊາຊົນນີ້ທຸກຍຸກທຸກສະໄໝເນາະ ເຂົາວິຈານ ສະແດງວ່າຄົນໄທນີ້ 70 ລ້ານຄົນນີ້ຂາຍຊາດ. ປະຊາກອນ ຫຼືວ່າປະຊາຊົນຄົນໄທນີ້ຂາຍຊາດເບິດ. ແຕ່ວ່າປະຊາກອນຄົນລາວນີ້ດີ ກໍຄືໂຕລາວນີ້ດີ ເພາະວ່າລາວຫຍັງ? ລາວສະໜັບສະໜູນການໂກງຊາດ. ເຖິງແມ່ນວ່າລາວໃນຈິດໃຈບໍ່ໄດ້ສະໜັບສະໜູນ ແຕ່ລາວປົກປ້ອງບັນດາການນຳທີ່ໂກງຊາດ ຂາຍຊັບສົມບັດ ຂາຍຊັບພະຍາກອນປ່າໄມ້ ສຳປະທານທຸກສິ່ງທຸກຢ່າງ. ນີ້ແຫຼະເຂົາເອີ້ນວ່າສະໜັບສະໜູນການໂກງຊາດ. ຈິດໃຈລາວອາດຊິບໍ່ໄດ້ສະໜັບສະໜູນ ແຕ່ວ່າລາວບໍ່ໄດ້ເບິ່ງໂດຍລວມວ່າລະບົບ ເຂົ້າໃຈຄຳວ່າລະບົບບໍ່? ລະບົບນີ້ມັນອ່ອນແອ ລະບົບນີ້ມັນບໍ່ເດັດຂາດ ລະບົບນີ້ມີຄົນເຈົ້າ ມີຄົນຂ້ອຍ. ເຊິ່ງຜູ້ທີ່ສັດທາ ຜູ້ທີ່ເຫຼື້ອມໃສໂດຍທີ່ບໍ່ມື່ນຫູມື່ນຕາເນາະ ຄິດແຕ່ວ່າເປັນຄົນໃນລະບອບການນຳນີ້ກະຕ້ອງເຊີດທູນເບິດເນາະ ຕ້ອງສັນລະເສີນເບິດນີ້ ແອດມິນຈຶ່ງບອກໄດ້ເລີຍວ່າ ສຳລັບໂຕແອດມິນນີ້ ຊິບໍ່ຂໍສັນລະເສີນເນາະ ການນຳລາວທຸກຍຸກທຸກສະໄໝ ເລີ່ມຕັ້ງແຕ່ກໍ່ຕັ້ງປະເທດໃນປີ 1975. ເພາະວ່າຫຍັງ? ຕາມທີ່ແອດມິນເກີດໄດ້ໃຫຍ່ມາ ເຫັນທຸກສິ່ງທຸກຢ່າງຂາຍໃຫ້ຫວຽດ ໃຫ້ຈີນ ໃຫ້ແກວ. ເພາະສະນັ້ນ ໃນສິ່ງທີ່ລາວຖາມນີ້ວ່າ ແອດມິນນີ້ມີລັກສະນະຄ້າຍວ່າແອດມິນນີ້ພູມໃຈບໍ່ທີ່ມາເຮັດແບບນີ້ ຫຼືວ່າຈັ່ງໃດ ແອດມິນມາຂາຍຊາດບໍ່ເນາະ? ແອດມິນບອກເລີຍວ່າ ແອດມິນ ກະຍ້ອນວ່າແອດມິນເປັນຄົນລາວ ກະຍ້ອນວ່າແອດມິນນີ້ຮັກຊາດນະ. ແຕ່ວ່າໃນມຸມຂອງລາວ ລາວອາດຊິວ່າເຮົາຂາຍຊາດ ແຕ່ວ່າໃນມຸມຂອງແອດມິນນີ້ ແອດມິນນີ້ຮັກຊາດແຮງ ກະຍ້ອນວ່າພໍ່ແມ່ເປັນຄົນລາວເນາະ ແອດມິນຈຶ່ງທົນບໍ່ໄຫວ. ພີ່ນ້ອງຮ່ວມຊາດຖືກກະທຳແນວໃດ ຖືກຍາດດິນດອນຕອນຫຍ້າແນວໃດ ຈາກລະບົບທີ່ມັນຂາຍຊາດ ຂາຍຊັບພະຍາກອນ ຂາຍບໍ່ແຮ່ ຂາຍສຳປະທານທຸກຢ່າງ ແມ້ແຕ່ເສັ້ນທາງຢູ່ນະຄອນປາກເຊທີ່ລາວຢູ່ນີ້ ເສັ້ນທາງໄປປາກຊ່ອງນີ້ຕ້ອງຈ່າຍ ແມ່ນບໍ່? ເສັ້ນທາງໄປຕໍ່ເຂດຕ້ອງຈ່າຍ ເສັ້ນທາງໄປຈຳປາສັກຕ້ອງຈ່າຍ ເພາະວ່າຂາຍໃຫ້ນາຍທຶນເບິດ. ເປັນຫຍັງເຂົາຈັ່ງຂາຍໃຫ້ນາຍທຶນ? ກໍຍ້ອນວ່າເຂົາບໍລິຫານບໍ່ໄດ້. ບາງທີເຂົາອາດຊິບໍລິຫານໄດ້ເນາະ ແຕ່ວ່າເນາະ ເຂົາເອົາຄົນຂອງເຂົາເຈົ້ານະ ເຂົ້າມາປະມູນເພື່ອໄປເຮັດທຸລະກິດອີກຢ່າງໜຶ່ງ ຄືທຸລະກິດທາງດ່ວນອີ່ຫຍັງກໍແລ້ວແຕ່ ຄືຄົນຂອງເຂົາເຈົ້ານັ້ນແຫຼະ ຄົນຂອງລະບອບການນຳ ຄົນຂອງຮູ້ຈັກກັນ ອາດຊິເປັນຍາດຕິພີ່ນ້ອງ ບໍລິສັດ ຫ້າງຮ້ານຕ່າງໆນີ້ ແມ້ແຕ່ຕຶກໃຫຍ່ໆແຖວວຽງຈັນປາກເຊນີ້ ກໍລ້ວນແລ້ວແຕ່ມີຍາດຕິພີ່ນ້ອງລະບອບການນຳໄປຖືຄອງ. ຖ າມວ່າລາວຖືຄອງຜິດບໍ່? ມັນກໍບໍ່ໄດ້ຜິດ. ແຕ່ວ່າເນາະ ການທີ່ມີອຳນາດຢູ່ໃນມື ແລ້ວໃຊ້ໃນທາງທີ່ຜິດ ກໍຄືຢ່າງເຊັ່ນວ່າຖະໜົນນີ້ຂາຍໃຫ້ ສຳປະທານໃຫ້ນາຍທຶນ ແທນທີ່ວ່າຊິເປັນຂອງລັດ. ຖ້າເປັນຂອງລັດນີ້ມັນຊິໃຊ້ຟຣີແມ່ນບໍ່ລະ? ຖ້າເປັນຂອງເອກະຊົນນີ້ມັນຕ້ອງເສຍເງິນເນາະ. ເພາະສະນັ້ນແລ້ວ ແອດມິນເວົ້າໂດຍລວມເລີຍວ່າ ໃນສິ່ງທີ່ແອດມິນເຂົ້າມາວິຈານລັດ ຫຼືວ່າບໍ່ຄ່ອຍ ປຶ້ມປີຕິໃນລະບອບການນຳປັດຈຸບັນນີ້ນີ້ ແລ້ວກະແອດມິນນີ້ເຮັດແບບນີ້ນີ້ໂຄດພູມໃຈເລີຍ ໂຄດພູມໃຈທີ່ເປັນຄົນໜຶ່ງທີ່ມາຮຽກຮ້ອງເພື່ອຊາດບ້ານເມືອງ ມາຮຽກຮ້ອງເລື່ອງສິ່ງທີ່ມັນບໍ່ຖືກຕ້ອງ. ແອດມິນຫວັງວ່າວິນຍານຂອງບັນພະບຸລຸດລາວທີ່ເພິ່ນສ້າງບ້ານແປງເມືອງມາຕັ້ງແຕ່ອະດີດ ເພິ່ນສັນລະເສີນແອດມິນ. ຖ້າທຽບກັບເນາະ ລະບອບການນຳນີ້ ຫຼືວ່າຄົນໃນການນຳນີ້ ບໍ່ວ່າຊິເປັນຜູ້ມີອຳນາດຫຼືຫຍັງແລ້ວແຕ່ ຕະກູນນັ້ນຕະກູນນີ້ທີ່ຂາຍຊັບພະຍາກອນ ຂາຍຊັບສົມບັດ ຂາຍດິນ ຫຼືວ່າອີ່ຫຍັງກໍແລ້ວແຕ່ນີ້ ແອດມິນວ່າບັນພະບຸລຸດລາວນີ້ ຫຼືວ່າວີລະຊົນ ຫຼືວ່າວີລະກະສັດລາວນີ້ ເພິ່ນເຫັນແລ້ວນີ້ ເພິ່ນຄືຊິບໍ່ປຶ້ມປີຕິດອກ. ຖ້າທຽບກັບແອດມິນນີ້ ເພິ່ນຄືຊິປຶ້ມປີຕິ ເພາະວ່າແອດມິນມາວິຈານຄົນສໍ້ໂກງຊາດບ້ານເມືອງ, ຄົນຂາຍຊາດບ້ານເມືອງ, ຂາຍຊັບພະຍາກອນ, ຂາຍສຳປະທານທຸກສິ່ງທຸກຢ່າງ ແລ້ວກໍມາຍຶດຄອງເສດຖະກິດລາວ ຈົນຄົນລາວເງີຍຫົວບໍ່ຂຶ້ນ. ໃຫ້ເບິ່ງຢູ່ເມືອງປາກເຊນັ້ນວ່າ ມີຮ້ານຂາຍຂອງອີ່ຫຍັງທີ່ມີຂອງຄົນລາວແດ່ຮອດ 10% ບໍ່? ຮ້ານໂທລະສັບ, ຮ້ານແປງໂທລະສັບ, ຮ້ານເສີມສວຍ, ຮ້ານນັ້ນຮ້ານນີ້ ທີ່ເຂົາເຈົ້າເນຍ ທີ່ຢູ່ໃນທ້ອງຖິ່ນນັ້ນໆ ຂາຍ ຂໍແຕ່ວ່າເຂົາມີເງິນ ໂດຍບໍ່ສົນບໍ່ສະຫງວນສິດໃຫ້ຄົນລາວ. ດັ່ງນັ້ນແລ້ວ ແອດມິນພູມໃຈແຮງ, ແອດມິນມີກຽດມີສັກສີ ແລ້ວກໍບັນພະບຸລຸດລາວນີ້ໜ້າຊິພູມໃຈໃນໂຕແອດມິນ ໃນສິ່ງທີ່ແອດມິນເວົ້ານະ. ຖ້າທຽບກັບຄົນທີ່ກຳລັງມາຕັ້ງຄຳຖາມນີ້ ຄືຊິທຽບກັນບໍ່ຕິດເນາະ. ຂໍເວົ້າເນາະ ໃຫ້ຟັງເທົ່ານີ້.